ບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ, ມື້ນີ້ພົບກັບຂ້າພະເຈົ້າຊ່ອງເບົາເອກບ້ານນາ Channel ຄືເກົ່າເນາະ. ແລະມື້ນີ້ເບົາເອກຊິພາມາເບິ່ງງານດອງຂອງນ້ອງສາວຢູ່ສວນວັດທະນະທຳຫຼັກ 7 ບັນຍາກາດຢູ່ຫຼັກ 7 ວ່າມັນຊິເປັນຈັ່ງໃດ. ໂອເຄ ເຮົາໄປກັນເລີຍ. ອັນນີ້ແມ່ນພາບບັນຍາກາດງານດອງຂອງນ້ອງສາວຢູ່ສວນວັດທະນະທຳຫຼັກ 7 ເດີທຸກຄົນ. ເຮົາເບິ່ງບັນຍາກາດນຳກັນເນາະ, ຕອນນີ້ແຂກບໍ່ທັນມາ ມີແຕ່ເບົາເອກເຂົ້າມາເບິ່ງກ່ອນເນາະ. ແຂກກຳລັງເລີ່ມທະຍອຍເຂົ້າມາ, ເຈົ້າພາບງານກຳລັງເລີ່ມທະຍອຍເຂົ້າມາ. ງານໃຫຍ່ມູນຄ່າ 100 ລ້ານ ພີ່ນ້ອງ, ມູນຄ່າ 100 ລ້ານ. ງານໃຫຍ່ ງານໃຫຍ່. ໂຕະຈະຈັດອາຫານໂຕະຈີນຮຽບຮ້ອຍແລ້ວທຸກຄົນ. ນີ້ເນາະ ອາຫານ ໜ້າຕາອາຫານເພິ່ນຂອງງານຮ້ອຍ ຈັດເຕັມໂຕະເບິດແລ້ວ ຍັງແຕ່ແຂກມາກິນ. ອັນນີ້ມີເມນູໝູ ແກງຈືດ ເຂົ້າຜັດ ອາຫານທະເລກໍມີທຸກຄົນ. ເພິ່ນກຳລັງກິນເຂົ້າແລງເນາະທຸກຄົນ. ຄົນເສີບກິນກ່ອນ. ມີບ່ອນຝາກລົດ ເພິ່ນວ່າຝາກບອກໃຫ້ເອົາອາຫານມາໃຫ້ແດ່ເດີ ເພິ່ນວ່າ. ໂດຍ ບ່ອນຝາກລົດ. ໂດຍ ໂດຍ. ງານຮ້ອຍທຸກຄົນ ງານຮ້ອຍ. ມື້ນີ້ວັນທີ 8 ເດືອນ 3 ແລ້ວທຸກຄົນ, ວັນທີ 8 ເດືອນ 3 ໄປຈັດງານຮ້ອຍໃສ່ວັນທີ 8 ເດືອນ 3. ງາມຫຼາຍ ງາມຫຼາຍທຸກຄົນ. ດຽວເອກຊິຕັດຕໍ່ໃສ່ຕອນແຂກມາຫຼາຍໆ ຊິໃສ່ເບິ່ງອີກເດີທຸກຄົນ. ນີ້ທຸກຄົນ ຕອນນີ້ແຂກມາຫຼາຍເຕີບແລ້ວທຸກຄົນ ທັງຝ່າຍຍິງຝ່າຍຊາຍ. ດຽວເບົາເອກໃຫ້ເບິ່ງເດີທຸກຄົນ. ນີ້ເນາະ ຕ້ອນຮັບແຂກ. ຕອນນີ້ກໍເປັນເວລາຢູ່ 19 ໂມງ ບໍ່ທັນເດິກທຸກຄົນ. ແຂກຢູ່ສອງຝັ່ງຂອງທາງ ຝ່າຍຍິງກັບຝ່າຍຊາຍ. ອ້າວ ທຸກຄົນ ຈົບກັນຄລິບນີ້ເດີ, ພົບກັນໃໝ່ຄລິບໜ້າ. ຢ່າລືມກົດໄລ ກົດແຊ ກົດ Subscribe ໃຫ້ກັນແດ່ເດີທຸກຄົນ. ພົບກັນຄລິບຕໍ່ໄປເຈົ້າ. ສຳລັບຄລິບນີ້ ບາຍບາຍ.